ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ເຮົາຈະໄປຫາກິນຕາມເຄີຍ ຄືຊິໄປຂຸດອ້ນເນາະ, ເຮົາຊິໄປຊອກຂຸດອ້ນຕາມປ່ານີ້ ສວນນີ້ ໃກ້ໆນີ້ເອງ. ມັນບໍ່ໄດ້ໄກປານໃດ ປະມານ 200 ແມັດ ບໍ່ຮອດ 200 ແມັດດອກ ປະມານ 150 ແມັດ ປະມານນີ້ແຫຼະ. ນີ້ບັນຍາກາດຢູ່ບ້ານ ໄປກັບແມ່ ຄືຄັນຫາຂຸດໄດ້ເນາະ ເຮົາຊິຍ່າງກິນຢູ່ປ່າເລີຍ, ຄັນບໍ່ໄດ້ກໍເກັບຜັກມາກິນເອົາ ເພາະວ່າມີສວນຢູ່ຫັ້ນເນາະ. ໂອ້ ອາກາດດີມື້ນີ້ ຈະອອກແດດໜ້ອຍໜຶ່ງ. ຢູ່ທ່າມກາງປ່າເລີຍບ້ານນະ. ນີ້ ອັນນີ້ຄືໝາກນ້ຳມັນ ໝາກນ້ຳມັນເຮົາຕາກໄວ້. ຊ່ວຍຫຍັງໃສ່ຢາໝອຍ. ເຮີ້ຍ ນ້ຳໂມຈາ ກິນດູແບຈານອ ອາຊີ ຄືການໄປຫາກິນເນາະ ເຮົາບໍ່ສາມາດບອກໄດ້ລ່ວງໜ້າວ່າເຮົາຊິໄດ້ຫຼືບໍ່ໄດ້ເນາະ, ກໍເລີຍວ່າມັນຕ້ອງແບບລຸ້ນໆໄປນະ, ຄັນໄດ້ກໍຖືວ່າໄດ້ກິນ. ເຮົາຊິໄປຂຸດໂຕອ້ນມື້ນີ້, ຄັນບໍ່ໄດ້ອ້ນກໍແປວ່າສຳລັບຄລິບນີ້ບໍ່ໄດ້ລົງເນາະ ເພາະວ່າບໍ່ມີແນວຊິລົງຫັ້ນນະ. ຄັນໄດ້ກໍຖືວ່າໂຊກດີໄປ, ລອງແບບຕິດຕາມຍາວໆໄປເບິ່ງທຸກຄົນເນາະ. ກຳລັງຊິເຂົ້າໄປປ່າ ໄປສວນນີ້ ບໍ່ແມ່ນປ່າ. ຄືເຫັນໄວ້ແລ້ວໂຕຮູມັນນະ ແຕ່ຢ້ານມັນຊິອອກກ່ອນເນາະ ມັນຊິໜີໄປຊອກກິນທີ່ອື່ນແລ້ວ. ແມ່ເຫັນໄວ້ແຕ່ເມື່ອກ່ອນລະ ບໍ່ໄດ້ໄປຂຸດ ບໍ່ມີເວລາ ແລ້ວກໍດຽວຊິລອງໄປຂຸດເບິ່ງມື້ນີ້ເນາະ. ຄັນໂຊກດີກໍມັນໜ້າຈະຢູ່ເນາະ, ລອງໄປເບິ່ງກ່ອນ. ໂອເຄ ຕິດຕາມໄປ. ແນ່ທຸກຄົນ ຕອນນີ້ເຮົາມາເຖິງເນາະ ມາເຖິງບ່ອນມີຮູອ້ນແລ້ວນີ້ ໂກຍມັນ. ຕອນນີ້ແມ່ກຳລັງທຳການຖາກຖາງ. ວິທີການສັງເກດອັນຮູໂຕອ້ນວ່າມັນຢູ່ຫຼືວ່າບໍ່ຢູ່ເນາະ ຄືເວລາມັນຢູ່ນີ້ມັນຈະອັດຮູໄວ້ທຸກຮູເລີຍ ແບບນີ້ແຫຼະ ມັນຊິບໍ່ມີຮູເນາະ. ຄັນມັນມີຮູ ມັນມີຮູແລ້ວແປວ່າມັນບໍ່ຢູ່ແລ້ວ. ມາ ມັນຈະອັດໄວ້ໝົດເນາະ ຮູມັນເນາະ. ໃນກໍລະນີມັນມີຮູແລ້ວ ແປວ່າມັນອອກໄປແລ້ວ ໄປເຮັດຮູໃໝ່ແລ້ວເນາະ. ດຽວ ນີ້ ຄົນແມ່ກຳລັງຖາງຢູ່ ດຽວຊິຂຸດ. ເປັນຫວາຍ ໂຕນີ້ຫວາຍ ຍອດຫວາຍແຊບ. ຕຳແຈ່ວ ເຜົາແລ້ວຕຳແຈ່ວກິນກໍໄດ້ ຫຼືວ່າແກງໃສ່ຊີ້ນຮອກແມ່ນຫຍັງກິນແຊບເນາະ. ຄືເມື່ອກີ້ລືມບອກເນາະ ຮູທີ່ໃຫ້ແມ່ເຫັນໄວ້ເມື່ອກ່ອນເນາະ ເຫັນໄວ້ເມື່ອສອງສາມວັນກ່ອນຫັ້ນນະ ມັນອອກແລ້ວ ແຕ່ວ່າລືມອະທິບາຍໃຫ້ເປັນພາສາລາວໃຫ້ຟັງ. ມັນອອກແລ້ວ ດຽວນີ້ເຮົາມາຊອກຮູໃໝ່ ກໍເລີຍຈວບອີກຮູໜຶ່ງ. ນີ້ ຄືຢູ່ໃກ້ໆບ້ານນີ້ມັນຈະມີຮູອ້ນແບບນີ້ຫຼາຍເນາະ ຈະມີໂຕອ້ນຫຼາຍແຖວບ້ານຂ້ອຍ. ນີ້ ເຫັນອີກແລ້ວ ໂຕອັນແມ່ເຫັນຫັ້ນມັນອອກແລ້ວ. ນີ້ເຮົາຊິຂຸດຮູນີ້ເນາະ. ຄືອະທິບາຍຫຼາຍຄັ້ງແລ້ວ ຄືວ່າໂຕອ້ນນີ້ມັນມີສາມຊະນິດເນາະ. ໂຕອ້ນທີ່ຢູ່ຕາມໄມ້ໄຜ່ນະ ໂຕນັ້ນຈະໃຫຍ່ເນາະ ໂຕນັ້ນເປັນໂລ 2 ໂລເນາະ. ສຳລັບໂຕນີ້ແມ່ນອ້ນດອກແຄມ ເຂົາເອີ້ນວ່າອ້ນດອກແຄມເນາະ. ໂຕນີ້ເປັນລະດັບກາງ ແລ້ວໂຕສຸດທ້າຍແມ່ນໂຕຕູນເນາະ ໂຕຕູນແມ່ນໂຕນ້ອຍໆ ໂຕນ້ອຍໆ ແຕ່ວ່າມັນເຮັດຮູ ເຮັດຮູເລິກໆເນາະ ໂຕນັ້ນເນາະ. ຂຸດໄດ້ຍາກໂຕນັ້ນນະ ແລ້ວກໍເຮົາບໍ່ສາມາດຈຳແນກໄດ້ວ່າມັນໄປຢູ່ຮູໃດເນາະ ສຳລັບໂຕຕູນເນາະ ຍາກໜ້ອຍໜຶ່ງ. ຄືໂຕອັນອ້ນລະດັບກາງກັບໂຕໃຫຍ່ຫັ້ນສຸດຫັ້ນ ເຮົາສາມາດຈຳແນກໄດ້ວ່າມັນໄປຢູ່ຮູໃດ ກໍຄື ເວລາເຮົາເຫັນ ຂຸດເຫັນຮັງມັນແລ້ວ ມັນຂຸດໄປໂຕຊື່ໆຫັ້ນແຫຼະເນາະ ໂຕເລິກກວ່າຮູທົ່ວໄປຫັ້ນເນາະ ຈະໄປຢູ່ໂຕນັ້ນ 1000% 100% ເນາະ. ແຕ່ຄືໂຕຕຸນມັນໂຕນ້ອຍໆໜຶ່ງ ໂຕນ້ອຍໆ ແລ້ວກໍສົບແດງໆໄວ້ເນາະ ໂຕນັ້ນຈະຂຸດຍາກໜ້ອຍໜຶ່ງ ເພາະວ່າມັນເຮັດຫຼາຍຮູໄວ້ ຮູໄປຊອກກິນ ຈັກຮູມັນໄປຢູ່ຮູໃດຫັ້ນນະ ມັນຈຳແນກຍາກ. ຄືຮູລະດັບກາງກັບລະດັບໂຕໃຫຍ່ສຸດຫັ້ນ ເຮົາຂຸດງ່າຍເນາະ ແຕ່ວ່າມັນຈະເລິກຄືກັນ ແລ້ວຕິດຕາມຍາວໆໄປ. ຖ້າແມ່ເຂົາມາຮອດກ່ອນ ເພາະວ່າທຳອິດວ່າຊິໄປຂຸດຮູນັ້ນ ແຕ່ວ່າມັນອອກແລ້ວເນາະ ເມື່ອກີ້ລືມອະທິບາຍ. ຕອນນີ້ແມ່ກໍມາຮອດແລ້ວ ເສຍແມ່ທາງ ແລ້ວກໍອາຄານ້ອຍເປັນຜູ້ຂຸດ. ນີ້ມົດໂຕນີ້ກັດນີ້ ໂອ້ ມັນຕິດເຊື້ອໄດ້ເນາະ ຊິໃຫ້ເບິ່ງ. ນີ້ຍັງບໍ່ດີປານນີ້ ໂຕນີ້ ໂຕມົດກັດ. ມັນເອື້ອເລີຍ ແມ່ບອກວ່າໜ້າຈະແມ່ນຮູເກົ່າ. งั้ນເປີດເດ້ ແຕ່ ແມ່ບອກວ່າໜ້າຈະແມ່ນຮູເກົ່າ. ລອງຂຸດເບິ່ງ ເພາະວ່າມັນບໍ່ມີຮູທີ່ອອກເນາະ ໜ້າຈະຢູ່ຄືກັນ. ແຕ່ຂຸດເບິ່ງເຫັນຮັງມັນ ເຫັນຂີ້ມັນ ເຮົາຮູ້ໄດ້ຮຽບຮ້ອຍ ເຮັດຮູ້ໄດ້ປັບເນາະ. ຊິທາງອະໄລຕິມ ຊິທາງ ສະຫຼຸບຮູນີ້ກໍເປັນຮູເກົ່າເນາະ ມັນອອກແລ້ວ. ເມື່ອກີ້ບໍ່ສັງເກດມັນ ມັນມີຮູອອກພີ້ແລ້ວ. ແລ້ວສັງເກດຈາກຂີ້ມັນກໍ ມັນຈະເກົ່າແລ້ວເນາະ. ຜິດຫວັງຊ້ຳໆ. ດຽວໄປຊອກອີກຮູໜຶ່ງເນາະ ດຽວຊິໄປເລາະຕາມນີ້ແຫຼະ ເພາະວ່າມັນມີດອກແຄມເນາະ ດອກແຄມຫຼາຍຄືກັນ. ດຽວຊິໄປຊອກໂຕຮູໃໝ່. ໂອ້ ມັນກ່ຽວ ມັນກ່ຽວ ກະດົວ ກະດົວ. ຫຶມມາຕົງອາ. ຖ້າແຄ່ຊິເມົາ ຖ້າຕົງກັນ. ໂຄດແທ້. ຕ້ອງແຫຼະ ມັນກ່ຽວ ມັນກ່ຽວແມ່ນລະ. ຄືຕອນແລກວ່າຊິໄປອັນຂຸດອ້ນເນາະ ແຕ່ວ່າຜິດແຜນ ບໍ່ໄດ້ ບໍ່ໄດ້ ມັນບໍ່ມີ ຮູມັນອອກໝົດແລ້ວເນາະ ເຫັນສອງສາມຮູມັນກໍອອກໝົດແລ້ວ ມັນກໍຊິຄ່ຳແລ້ວ ກໍເລີຍວ່າບໍ່ໄປ ແວ່ມາສວນ ອອກມາສວນດີກວ່າດຽວນີ້ເນາະ ຜິດຫວັງໜ້ອຍໜຶ່ງ. ຕອນນີ້ແມ່ຊິເອົາມະລະກໍ ໝາກຫຸ່ງເນາະ ໝາກຫຸ່ງ ຈຸດ ມັນສຸກແນ່. ເອົາເປັນວ່າຖ່າຍແນວອື່ນແທນເອົາເນາະ ບໍ່ມີແນວລະ ບໍ່ໄດ້ອ້ນເດ້. ຫວັງວ່າທຸກຄົນເຂົ້າໃຈ. ອັນນີ້ຈະເປັນນ້ຳບໍ່ທີ່ຂຸດໄວ້ແຕ່ເດືອນກັນຍາ ມັນແຫ້ງໝົດ ຢູ່ສວນຜັກ. ບ້ານຢູ່ນີ້ເນາະ ນີ້ແຫຼະ ນີ້ແຫຼະບ້ານ ເປັນຜັກ ຜັກອາຄານີ້ແຫຼະ ບໍ່ໄດ້ຫົດນ້ຳ ຫວ່ານຖິ້ມໄວ້ມັນກໍຂຶ້ນເອງນະນີ້. ເປັນສວນຜັກ. ກຳລັງຈະກິນໝາກຫຸ່ງສຸກ ບໍ່ໄດ້ອົນເນາະ. ນີ້ແຫຼະ ການຫາຢູ່ຫາກິນຢູ່ບ້ານນອກບ້ານນາ ມັນບໍ່ມີຫຍັງແນ່ນອນ. ມື້ໃດໄດ້ກໍຖືວ່າດີ ມື້ໃດບໍ່ໄດ້ກໍກິນຢ່າງອື່ນ ກິນຜັກກິນໝີ່ໄປຈັ່ງຊີ້ແຫຼະ ຢູ່ບ້ານນອກ. ນັ້ນລະ ອາຊີລະຈິເຊ ນີ້ ຊິຈັງອາແບຄວນມາ. ຊິຈັງອາແບລະ ນິຈັງອາແບລະ ຄູບາຄູບາ. ໄປກິນຕົວນີ້ແທນເອົາ. ໂອ້ຍ. ກໍຜິດດູເລີຍວ່າ. ນີ້ຄືໄດ້ຮູ້ເລີຍນີ້. ອາກາຈະໄປໄຜ. ຄືຫຍັງ? 好吃，好吃。 ນີ້ ຕອນນີ້ແມ່ກຳລັງເກັບຜັກຢູ່. ຄືຕອນແລກວ່າຊິບໍ່ລົງແລ້ວຄລິບນີ້ ແຕ່ວ່າຢາກໃຫ້ເຫັນແບບວິຖີຊີວິດອີກແບບໜຶ່ງທີ່ພວກຄົນໃນເມືອງບໍ່ຄ່ອຍໄດ້ເຫັນເນາະ ເພາະວ່າຄົນສ່ວນມາກປະມານ 80-90% ໃນຊ່ອງອາຄານ້ອຍຈະເປັນຄົນໃນເມືອງມາກກວ່າເນາະ ເປັນຄົນໄທ ຄົນລາວ ແລ້ວກໍຄົນພີ່ນ້ອງ ທັງພີ່ນ້ອງຄົນລາວຄົນໄທທີ່ອາໄສໃນຕ່າງປະເທດເນາະ ເບິ່ງຫຼາຍຢູ່. ເພາະວ່າການຖ່າຍວິດີໂອແມ່ນຫຍັງກະອາດຊິໄດ້ແບບສັດປ່າແມ່ນຫຍັງ ຊິແບບເນາະ ໄປລ່ານີ້ນັ້ນຕະຫຼອດກໍມັນກໍເປັນໄປບໍ່ໄດ້ເນາະ ຕ້ອງມີອີກແບບມຸມໜຶ່ງ ຄັນຫາຢູ່ຫາກິນກໍຄື ມື້ນີ້ຕັ້ງໃຈວ່າຊິມາຂຸດໂອ່ນແຕ່ບໍ່ໄດ້ ແຕ່ກໍຢ່າງໜ້ອຍເຮົາກໍມີຜັກໄປກິນ ຄືບໍ່ໄດ້ໄປຊື້ກິນຫັ້ນນະ ໄປຊື້ກໍບໍ່ມີບ່ອນໃຫ້ຊື້ດອກ ບ້ານນອກບ້ານນານີ້ ເງິນກໍບໍ່ມີ. ແຕ່ມັນສະບາຍໃຈໄງ ສະບາຍໃຈຄືເຮົາບໍ່ໄດ້ໄປເປັນໜີ້ ບໍ່ໄດ້ໄປຕິດໜີ້ຕິດສິນຫັ້ນນະ ມີຫຍັງກໍກິນໄປແບບເນາະ ງ່າຍໆ. ນີ້ແຫຼະທີ່ຂ້ອຍມັກນະ ການໃຊ້ຊີວິດບ້ານນອກກໍຄືແບບບໍ່ຕ້ອງຄິດວ່າ ຊິຮອດວັນຈັນແລ້ວນະ ມັນຝັງໃຈໃນຫົວຕະຫຼອດເນາະ. ຄືຕ້ອງບອກເລີຍວ່າ ຂ້ອຍເປັນຄົນຢູ່ດອຍກໍຈິງ ແຕ່ວ່າແບບເກີດມາຢູ່ດອຍ ແຕ່ວ່າບໍ່ໄດ້ໃຊ້ຊີວິດຢູ່ໃນດອຍເນາະ. ຄືຕັ້ງແຕ່ນ້ອຍເລີຍ ອອກບ້ານແຕ່ ປ.1 ອະ ຢູ່ບ້ານບໍ່ມີໂຮງຮຽນ. ໝູ່ບ້ານທີ່ຂ້ອຍຢູ່ຫັ້ນເປັນ 100 ປາຍຄອບຄົວ ແຕ່ວ່າບໍ່ມີຄົນຮຽນຈົບປະຖົມເນາະ ເປັນຄົນແລກເລີຍໃນໝູ່ບ້ານຈົບປະຖົມ. ຄິດຢ່າງນີ້ແລ້ວກັນ ຄືບໍ່ມີໂຮງຮຽນຢູ່ບ້ານເນາະ ບໍ່ມີໂຮງຮຽນໃຫ້ຮຽນ ແຕ່ວ່າດ້ວຍທີ່ພໍ່ແມ່ ພໍ່ຫັ້ນນະເຫັນແບບເຫັນອະນາຄົດເນາະ ເປັນວ່າອະນາຄົດຂອງລູກ ຄັນບໍ່ຮຽນແລ້ວຢູ່ບໍ່ໄດ້ຫັ້ນນະ ກໍເລີຍສົ່ງມາຮຽນຢູ່ໃນເມືອງເນາະ ຕັ້ງແຕ່ນ້ອຍໆເລີຍ 8 ປີເນາະ. ຮຽນຊ້າໄປ ຄັນທຽບກັບຄົນເດັກນ້ອຍໃນເມືອງເນາະ ຮຽນຊ້າໄປປະມານ 2-3 ປີ. ອາຍຸ 8-9 ປີຈຶ່ງເລີ່ມຮຽນ ປ.1 ບໍ່ມີອະນຸບານ ບໍ່ມີ ປ.ກຽມ ຮຽນ ປ.1 ເລີຍ. ມາຮຽນ ອັນນີ້ຕ້ອງຂອບໃຈພີ່ນ້ອງທາງເຜົ່າໄຕລື້ ໄທລື້ເນາະ ແບບມີພໍ່ຮັກແມ່ຮັກ ເຂົາເອີ້ນວ່າພໍ່ລ້ຽງ ເຂົາໃຈດີ ເຂົາໃຫ້ໄປຢູ່ບ້ານເຂົານຳເນາະ ເຂົາມາເອົາໄປຮຽນນຳ ກໍເລີຍວ່າໄດ້ຮຽນຮູ້ພໍອ່ານອອກຂຽນເປັນ ປູປູປາປາ ແລ້ວກໍໄດ້ໄປຮຽນ ໄດ້ໄປເຫັນອີກແບບສັງຄົມເນາະ ສັງຄົມໃນເມືອງແບບ ທີ່ເຮົາບໍ່ຄຸ້ນເຄີຍຫັ້ນນະ. ຍ້ອນບັນຫານີ້ແຫຼະ ກໍຄືຍ້ອນຂ້ອຍເກີດຢູ່ໃນບ້ານນອກກໍຈິງ ແຕ່ວ່າບໍ່ໄດ້ໃຊ້ຊີວິດຢູ່ໃນບ້ານນອກເນາະ ໄດ້ໄປໃຊ້ຊີວິດຢູ່ໃນເມືອງ ແລ້ວກໍແບບໂຫຍຫາ ໂຫຍຫາແບບຄວາມທຳມະດາ ທຳມະດາທີ່ຢູ່ແລ້ວມີຄວາມສຸກຫັ້ນນະ ໂຫຍຫາຕອນສະໄໝຢູ່ໃນເມືອງ ກໍເລີຍວ່າໄດ້ກັບມາຈົນທຸກວັນນີ້. ເໝືອນກັບວ່າເຮົາໄດ້ເລີ່ມຕົ້ນຮຽນຮູ້ສິ່ງໃໝ່ໆເນາະ ເປັນການຮຽນຮູ້ຄືມະຫາໄລຊີວິດ ມະຫາໄລທີ່ຄືຮຽນໃນໂຮງຮຽນເນາະ ມັນບໍ່ໄດ້ຕອບໂຈດແມ່ນຫຍັງເລີຍ ໂຕນີ້ ຄືຕ້ອງໄດ້ເລີ່ມຕົ້ນໃໝ່ໆໝົດນະ ໃນຮຽນຮູ້. ນີ້ແຫຼະ ຄົນເຮົາເຊື່ອວ່າຫຼາຍຄົນເນາະ ທີ່ຄົນໄກບ້ານ ຄົນບ້ານນອກບ້ານນາຄືເຮົານີ້ ຄັນບໍ່ຈຳເປັນແທ້ໆຫັ້ນນະ ບໍ່ມີຜູ້ໃດຢາກອອກຈາກບ້ານໄກພໍ່ໄກແມ່ດອກ ຜູ້ໃດກໍຢາກຢູ່ແບບຄົບໜ້າຄົບຕາເນາະ ມີຄວາມສຸກມາກກວ່າ. ແຕ່ດ້ວຍພາລະໜ້າທີ່ການງານ ຕ້ອງໄດ້ໄປເນາະ ເຂົ້າໃຈ ເຂົ້າໃຈທຸກຄົນ. ມີເວລາກໍຢ່າລືມກັບມາຢາມບ້ານ ມາຢາມພໍ່ແມ່. ຝາກເຖິງຄົນໄກບ້ານທຸກຄົນ. ຜັກຊີ ຄືບໍ່ໄດ້ໂຄສະນາໃຫ້ ຊວນເຊື່ອໃຫ້ໃຜມາໃຊ້ຊີວິດແບບຂ້ອຍເນາະ ແຕ່ວ່າຄືເປັນການເຕືອນນະ ວ່າເຮົາໃຊ້ຊີວິດໃນແບບທີ່ເຮົາມັກດີກວ່າ ບໍ່ຈຳເປັນຕ້ອງແບບອອກມາເຮັດໄຮ່ເຮັດສວນຄືຂ້ອຍເນາະ ແຕ່ວ່າໃຫ້ເຮົາຕ້ອງຮູ້ວ່າເຮົາຕ້ອງການແມ່ນຫຍັງນະ ດີທີ່ສຸດແມ່ນເຮົາຕ້ອງຮູ້ເນາະ ເຂົ້າໃຈຕົວເອງ. ບາງຄົນນີ້ໂຫຍຫາ ຕາມຫາຄວາມສຸກຈົນຮອດມື້ລົມຫາຍໃຈສຸດທ້າຍກໍຍັງບໍ່ພົບບໍ່ເຈີເນາະ ຄົນເຮົານັ້ນກໍໄດ້. ຫຼາຍໆຄົນມັກເວົ້າວ່າ ຕ້ອງການປະສົບຄວາມສຳເລັດ ຕ້ອງການເງິນທອງ ແຕ່ຈິງໆແລ້ວຄົນເຮົາທຸກຄົນນະ ເຊື່ອວ່າສິ່ງແລກໆທີ່ຕ້ອງການກໍຄືຄວາມສຸກນະ. ລອງຕາມຄວາມສຸກໄປເນາະ ບໍ່ຕ້ອງເອົາເງິນນຳໜ້າໄປ ລອງຕາມຫາຄວາມສຸກໄປເບິ່ງ. ຂ້ອຍເຊື່ອວ່າໃນລະຫວ່າງທີ່ເຮົາເຮັດວຽກໜັກໆຫັ້ນນະ ສາມາດມີຄວາມສຸກໄດ້ຄືກັນ ໂດຍບໍ່ຈຳເປັນມີເງິນທອງມາກມາຍນະ ເຊື່ອຢ່າງນັ້ນ. ບອກໄວ້ກ່ອນໄວ້ ບໍ່ໄດ້ບອກໃຜມາຮຽນແບບ ຫຼືວ່າມາລຽນແບບຂ້ອຍເນາະ ການໃຊ້ຊີວິດເນາະ ບໍ່ໄດ້ຊວນໃຜມາຮຽນແບບນຳຂ້ອຍ ແຕ່ວ່າສິ່ງທີ່ດີທີ່ສຸດໃນການໃຊ້ຊີວິດກໍຄືຕ້ອງເຂົ້າໃຈຕົວເອງ ເບິ່ງສັກກະຍະພາບຕົວເອງດີກວ່າເນາະ ເບິ່ງຕົວເຈົ້າຂອງຫັ້ນ ເຮົາມີສັກກະຍະພາບພໍສ່ຳໃດ. ຢ່າໄປຮຽນແບບໃຜ ດີທີ່ສຸດ. ເວົ້າກໍກຶກໆກັກໆ ບໍ່ມີສະຄຣິບເນາະ ຝອຍໄປຈັ່ງຊີ້ແຫຼະ. ອີກຢ່າງທຸກວັນນີ້ການໃຊ້ພາສາຂອງຂ້ອຍກໍມັນບໍ່ດີ ເພາະວ່າພາສາລາວ ພາສາໄທນີ້ກໍເປັນ ພາສາລາວນີ້ກໍເປັນພາສາທີສອງຂອງຂ້ອຍເນາະ ພາສາແມ່ເປັນພາສາອາຄາເດີ ອາຄາຢາ ອາຄາຢາ. ເອົາ ຕອນນີ້ເຮົາກໍຊິກັບໄປບ້ານເນາະ ເກັບຜັກໄດ້ປະມານໜຶ່ງ ພໍກິນມື້ຄ່ຳ ແລ້ວກໍຊິກັບໄປບ້ານນະ. ຄືລືມບອກວ່າບ້ານທີ່ຢູ່ທຸກວັນນີ້ບໍ່ແມ່ນບ້ານເກີດຂອງຂ້ອຍເນາະ ເປັນຫາກໍຍ້າຍມາຢູ່ເມື່ອ 4 ປີ 5 ປີທີ່ແລ້ວ ເປັນບ້ານເກີດແທ້ໆຢູ່ອຸດົມໄຊເນາະ ອັນນີ້ຢູ່ບໍ່ແກ້ວເດີທຸກຄົນ ຢູ່ບໍ່ແກ້ວ ບໍ່ແກ້ວ. ແຕ່ວ່າຢູ່ໃສກໍດີໝົດເນາະ ຄືຢູ່ ເມື່ອກ່ອນຢູ່ບ້ານເກົ່າພຸ້ນ ມັນບໍ່ມີທີ່ທຳກິນຫັ້ນນະ ບໍ່ມີດິນ ບໍ່ມີດອນ ຄົນຫຼາຍ ກໍເລີຍວ່າຍ້າຍມາພີ້. ເຮົາບໍ່ຮູ້ຄືກັນ ພໍ່ແມ່ເຂົາຍ້າຍມາ ເຮົາຕາມມາຕາມຫຼັງນະ ຕອນນັ້ນຍັງຢູ່ຫວຽດນາມ ຫາກັບມາຕອນປະມານ 7-8 ເດືອນທີ່ແລ້ວເນາະ ຍັງບໍ່ຄຸ້ນເຄີຍກັບຄົນປານໃດ ແຕ່ວ່າມັນສະໜຸກດີ ສະຫງົບດີແບບເນາະ ຢູ່ບ້ານນະ ຢູ່ບ້ານ ມັນສະຫງົບດີ ມັກແບບຫາຢູ່ຫາກິນງ່າຍຢູ່ພີ້ ມີປ່າໄມ້ເປັນແສນໆໄຮ່ ຕັ້ງແຕ່ບໍ່ແກ້ວນີ້ໄປຈາມຫຼວງນ້ຳທາ. ຄືຂ້ອຍບໍ່ໄດ້ບອກວ່າສັງຄົມໃນເມືອງບໍ່ດີເນາະ ມັນດີ ດີຄືກັນ ແຕ່ວ່າຂ້ອຍມັກແບບນີ້ມັກຫຼາຍກວ່າເນາະ ອາດຈະເປັນເພາະວ່າຂ້ອຍອີ່ມຕົວກໍບໍ່ຈັກ ເພາະວ່າ ສວນໜຶ່ງ ຕອນນີ້ປະມານເກີດ 36 ແລ້ວ ໄລ່ແລ້ວກັນຈັກປີລະ ເກີດປີ 93 ຄ.ສ. 93 ເນາະ ພ.ສ. 2536 ແກ່ແລ້ວເໝືອນກັນ ແຕ່ວ່າປະມານ 15 16 17 ປະມານ 18 ປີມັ້ງ ເຫຼືອ ຕອນນີ້ 26 ປະມານ 18 ປີແມ່ນແຫຼະ 18 ປີແມ່ນໃຊ້ຊີວິດຢູ່ໃນເມືອງເນາະ ຫາໄດ້ກັບມາ ກໍເລີຍວ່າອີ່ມຕົວ ເຮົາຕ້ອງການຄວາມທຳມະດາ ທຳມະດາ ແບບສະຫງົບສະຫງົບນະ ກໍເລີຍກັບມາ. ແລ້ວກໍອີກຢ່າງ ສັງຄົມໃນເມືອງເນາະ ຍ້ອນທີ່ວ່າເຮົາເປັນຄົນໂສດແດ່ ແລ້ວກໍນະ ກາງຄືນມັນກໍກິນເຫຼົ້າກິນເບຍຕະຫຼອດຕະຫຼອດເນາະ ແລ້ວຮູ້ສຶກເບື່ອນະ ອີ່ມຕົວ ກໍເລີຍກັບມາແບບນີ້ແຫຼະ ແບບທຳມະດາທຳມະດານີ້. ທຸກວັນນີ້ກໍມີຄວາມສຸກດີເນາະ ວັນນີ້ເນາະ ດີກວ່າມື້ວານກໍດີແລ້ວແຫຼະ. ມື້ອື່ນຍັງບໍ່ມາເຖິງເທື່ອ ເຮົາບໍ່ຕ້ອງເວົ້າເຖິງເນາະ. ໂອເຄ ສຳລັບຄລິບນີ້ກໍຄືຊິມີປະມານນີ້ແຫຼະເນາະ ຄັນຜູ້ໃດມັກກໍຢ່າລືມກົດໄລກົດຕິດຕາມ ກາບແຫຼະ ກາບແຫຼະທຸກຄົນ ກົດໄລກົດຕິດຕາມເບິ່ງແລ້ວກໍ